ທຸກໆຄົນ ພົບກັບບ່າວຖາວອນຄົນຢູ່ສວນ. ມື້ນີ້ຜູ້ຂ້າຊິມາແນະນຳໃຫ້ຮູ້ຈັກກັບເຄືອສະແມະເດີພີ່ນ້ອງເດີ. ນີ້ໃບມັນຊິເປັນຈັ່ງຊີ້ເດີ ເຄືອສະແມະເດີພີ່ນ້ອງເດີ. ນີ້ຊິເປັນເຄືອໃຫຍ່ແບບນີ້ລະ ເຄືອໃຫຍ່ກໍມີ ເຄືອນ້ອຍກໍມີເດີພີ່ນ້ອງເດີ. ນີ້ເດ້ ນີ້ແຫຼະ ຊິລາມຂຶ້ນຕາມຕົ້ນໄມ້ ເຄືອສະແມະ. ສັງເກດໃບມັນເດີພີ່ນ້ອງເດີ ເຮົາອົມແລ້ວຊິຫື່ນໆ ຊິຫື່ນໆ ຊິຜາດໆ ຊິແສ່ໆເດີ ເຄືອສະແມະເດີ. ນີ້ແຫຼະ ສັບພະຄຸນຄຸນປະໂຫຍດກໍດີຫຼາຍຢ່າງເດີພີ່ນ້ອງເດີ. ຖ້າຜູ້ໃດເປັນເຈັບແຂ້ວ ແຂ້ວໂຍກ ແຂ້ວຄວາຍ ຫຼືວ່າຜູ້ໃດເຈັບປາກ ປາກເປື່ອຍ ປາກໂພງ ເປັນອັນລຳມະນາດເດີ ເອົາມາອົມໂລດ ຖາກເອົາເປືອກນີ້ແຫຼະ ເອົາແກ່ນນີ້ແຫຼະ ເອົາແກ່ນສະແມະນີ້ແຫຼະ ນີ້ ມາອົມເດີພີ່ນ້ອງເດີ. ຕົ້ມກິນກໍໄດ້ ອັນນີ້ແຫຼະ ໝໍຢາພື້ນເມືອງເພິ່ນລະເອົາໄປປະກອບຮາກຢາ ເຄືອສະແມະນີ້ ຊິເປັນໝໍຍົກຢາພີ່ນ້ອງ ໝໍຍົກໃຫ້ຄຸນນະພາບຢາ ໃຫ້ສັບພະຄຸນຢາດີຂຶ້ນ. ຂາດເຄືອສະແມະບໍ່ໄດ້ພີ່ນ້ອງເອີຍ ປະກອບຮາກຢາແຕ່ລະຄັ້ງຕ້ອງໄດ້ໃສ່ເຄືອສະແມະນຳ ໂຕນີ້ຮະເດີ. ສັບພະຄຸນຄຸນປະໂຫຍດກໍດີຫຼາຍຢ່າງ ຄືຜູ້ຂ້າເວົ້າໃຫ້ຟັງຫັ້ນລະເດີ. ອັນນີ້ແຫຼະເຄືອສະແມະເດີພີ່ນ້ອງເດີ ສັງເກດໃບມັນເດີ ນີ້ເດີ ນີ້ຜູ້ຂ້າຕັດເອົາເມື່ອກ່ອນ ໄປປະກອບຮາກຢາເດີ ຈື່ຈຳເອົາໄວ້.